ນີ້ ມານໂຕໜຶ່ງພີ່ນ້ອງເອີຍ. ນັ້ນ ໂຕແມ່ ເຂົ້າແຕ່ໂຕດຽວ. ໂອ້ ໂຕໃຫຍ່ຢູ່ເດ້ ນີ້. ເຂົາເຈົ້າກໍມາຢູ່ພຸ້ນພີ່ນ້ອງເອີຍ. ເຮົາຊິເກັບຊິງກ່ອນ. ສະບາຍດີພີ່ນ້ອງ ມື້ນີ້ພາອັນນັ້ນ ຫຼານນ້ອຍເພິ່ນມາດັກນົກພີ່ນ້ອງເອີຍ. ເພິ່ນວ່າຢູ່ບ່ອນນີ້ມີວ່າຊັ້ນລະ. ດຽວນີ້ພາເພິ່ນໄປ ຕອນນີ້ກະຈະໄດ້ຕໍ່ແຕ່ໝາຍດຽວນີ້ລະ ມັນຈະຄ່ຳກ່ອນພີ່ນ້ອງເອີຍ ເພາະຟ້າຈະຄ່ຳລະ. ກະຊິລອງເບິ່ງ ຖ້າວ່າມີນົກມັນຊິເຂົ້າຢູ່ ເຂົາຈັ່ງວ່ານະ. ອັນນີ້ເປັນເຮືອນຄົນ. ຢູ່ໃສເຮົາຈະຕໍ່ນີ້? ບ່ອນນີ້ຫວາ? ຕໍ່ແຖວນີ້ແຫຼະ. ມາ ເຮົາກໍຈະທຳການໃສ່ອັນນ່າ ຊິງແຖວນີ້ແຫຼະ ປັກໆໆ ແຖວນີ້ພີ່ນ້ອງເອີຍ. ກໍຊິລອງຕໍ່ເບິ່ງ ແລ້ວຈະໄປນັ່ງຢູ່ບ່ອນລົດຈັກຫັ້ນ ແລ້ວກໍເບິ່ງຍັງຈະອອກມາເບິ່ງ. ຕາມທາງແຖວນີ້ກ່ອນ. ບ່ອນຊິງໄດ້ ບໍ່ແມ່ນຊິງບໍ່ຢູ່ ຊິງບໍ່ໄດ້. ຄັກໆໆ ບ່ອນນີ້ ບ່ອນນີ້ ຫົກຫຼັງ. ຕັນຊະ ນີ້ ນີ້ຕັນແບບນີ້ ນັ້ນກໍ ຕັນໄປແຕ່ລະອັນນັ້ນນະ. ພໍລະ ພໍລະ ຕາມນີ້ນີ້ແກ ໂອ້ຍ ຕົວນີ້ແນ່ ຕົວນີ້ແນ່ ຕົວນີ້. ຕັນໃຫ້ມັນ ບໍ່ຕ້ອງໃຫ້ມັນຖືກນະ ເອົາ ໂອເຄ ໄດ້ລະ ຕອນນີ້ກັນ. ສ່ຳນີ້ລະ ໄດ້ລະ ໄດ້ລະ ບໍ່ຕັນ ເອົາ ພີ່ນ້ອງ ເຮົາກໍໃສ່ເປັນທີ່ຮຽບຮ້ອຍແລ້ວໄດ໋ບາດນີ້ ຕັນຢູ່ຫັ້ນລະ ກໍຕົວນີ້ເລີຍ ຕົວນີ້ກໍຕັນ ຕົວນີ້ກໍຕັນ ອັດໝົດ ໃຫ້ມັນມາແຕ່ທາງດຽວນະ ເຮົາ ຮົາບັງຄັບເອົາ. ນີ້ ໝານໂຕໜຶ່ງພີ່ນ້ອງເອີຍ. ນັ້ນ ໂຕແມ່ ເຂົ້າແຕ່ໂຕດຽວ. ໂອ້ ໂຕໃຫຍ່ຢູ່ເດ້ ນີ້. ເຂົາເຈົ້າກໍມາຢູ່ພຸ້ນພີ່ນ້ອງເອີຍ. ເຮົາຊິເກັບຊິງກ່ອນ. ເອົາ ຄຳ ເກັບຊິງກ່ອນ. ໂອ້ ໄປຫາປາບໍ່? ໂອ້ ມາຕໍ່ນົກກໍບໍ່ໄດ້ ບໍ່ໄດ້ນົກກໍພໍດີ ເຈົ້າກໍມາພໍດີ ຖ່າຍຄລິບນຳບາດນີ້ນີ້. ແມ່ນຕໍ່ນົກຢູ່ດີເດ້. ແມ່ນແຫຼະ ຕໍ່ນົກຂຸມ ໝານໂຕໜຶ່ງເນາະ. ເອີ ໝານຢູ່ຫວາ? ເຂົາເຈົ້າໄປຫາປາພີ່ນ້ອງເອີຍ ນີ້. ເຂົາເຈົ້າໄປ ອ່ະ ມາເກັບຊິງບາດນີ້ນະພີ່ນ້ອງເອີຍ. ເອີ ເກັບເລີຍ ໃຫ້ເພິ່ນເກັບມາ ມາ. ເອີ ນີ້ໆ ພີ່ນ້ອງ ໝານໂຕໜຶ່ງ. ໄປເກັບອັນໂຕນັ້ນກ່ອນ ຈັ່ງຄ່ອຍມາເອົາ. ນີ້ ໃສ່ຊິງ ອັນອາຈານຈະຈັບ. ເອີ ປັກອັນເຮັດຄືຫຼານນີ້ແຫຼະ. ເອີ ແບບນີ້ແຫຼະ ແບບນີ້ແຫຼະ. ເອີ ໂອ້ ເຂົ້າແຕ່ໂຕດຽວພີ່ນ້ອງເອີຍ. ເຂົ້າໂຕໜຶ່ງ. ໂຕນີ້ແຫຼະ ໂຕອັນຫຼານເຫັນຫັ້ນນະເນາະ ໂຕນີ້ຫັ້ນລະ. ໝານໂຕໜຶ່ງພີ່ນ້ອງ ໂຕແມ່ ໂຕແມ່. ໝານຢູ່ໃດພີ່ນ້ອງ ໝານຢູ່ເດ້ ໝານໂຕໜຶ່ງ ເຂົ້າໂຕໜຶ່ງພີ່ນ້ອງ ກໍຍັງໄຄຢູ່ ໂຕໜຶ່ງກໍໄດ້. ອຶດ ນີ້ມັນເກາະໜາມແລ້ວວ່າລະ. ໂອ້ຍ ຕາຍກູ ບາດນີ້ນະ. ອັນນີ້ ໂອ້ ມັນດີ້ນໃສ່ໜາມເລີຍ ຈະຂາດ. ຍັງມີຫຼັງນະ ໄປເກັບກ່ອນ. ດຽວເປີດ ໄປ ນີ້ ເອີ ໝານແຕ້ມໜຶ່ງພີ່ນ້ອງ. ຫື ນີ້ ຊິໄປຕໍ່ບ່ອນໃດອີກ? ຍັງໄດ້ຢູ່ ໄປຕໍ່ນະ ເຮົາໄຈ້ໂຕນີ້ອອກແລ້ວກັນ. ນີ້ພີ່ນ້ອງ ໂອ້ ມັນຕ້ອງແຕ່ງຢູ່. ໂອ້ ເຖົ້າຄຳຊ່າງຫາກິນຢູ່ເຈົ້ານີ້ ເປັນຢູ່ຫາກິນ. ໄປ ຈັບແນວນີ້ກ່ອນ ຈັບໄປ ຈັບເອົາ ຈັບໂຕເລັກເລີຍ. ນັ້ນລະ ໄປພີ່ນ້ອງ ຄົບ ໝານໂຕໜຶ່ງ ໝານໂຕໜຶ່ງ. ອ້າວ ສູ້ເດ້ ສູ້ເດ້ ນີ້ ໝານໂຕໜຶ່ງພີ່ນ້ອງ ຫັ້ນ ເຫັນບໍ່? ນັ້ນ ໂອ້ ມັນເລີ່ມແດດເວີຍ. ເອີ ເອົາ ນີ້ ພີ່ນ້ອງ ໝານແຕ້ມໜຶ່ງ. ຮະ ຊິແມ່ນໂຕດຽວນີ້ລະເນາະ. ອຸ້ຍ ລືມເຄື່ອງສຽງ. ໂອ້ ສ່ອງແດດໄວ້ພີ່ນ້ອງເອີຍ ເຫຼື້ອມ. ຕໍ່ນົກຂຸມ. ເຫັນແຕ່ພໍ່ແມ່ປະຊາຊົນເບິ່ງ ມີນົກໄດ໋ພີ່ນ້ອງ ອັນນີ້. ໝານແຕ້ມໜຶ່ງ ໝານແຕ້ມໜຶ່ງ. ບັນຍາກາດຕອນແລງພີ່ນ້ອງ. ໄປຕໍ່ໃສອີກ? ນີ້ ມາ ໄດ້ນົກຕົວດຽວ. ປົດກ່ອນເນາະ ເອົາອອກກ່ອນເນາະ. ໂອ້ ຈະ ເອົາອອກ ຊິເມືອເນາະ. ສ້າງອອກບໍ່? ໃສ່ອີກ. ເອົາໄປລ້ຽງເນາະ. ໄປນັ່ງຢູ່ພຸ້ນ ໄປທາງພຸ້ນ. ເອີ ໄປ. ເອີ ນີ້ ນີ້ ສ້າງອອກບໍ່? ອັນນັ້ນບໍ່ແມ່ນແນວນັ້ນເດ້ ຫຼານອອກແນວນັ້ນບໍ່ຖືກ ຕ້ອງໄດ້ເອົາອັນນີ້ ອັນນີ້ນີ້ມັນອອກແນວນີ້ ແນວນີ້ໄດ໋ ນີ້ອອກທາງນີ້ ບໍ່ໃຊ່ນັ້ນບໍ່ໄດ້. ຍັງເດ້ ອອກແລ້ວເດ້. ບໍ່ໃສ່ໄໝ? ໃສ່ຢູ່ໃສບາດນີ້ນະ? ໃສ່ຢູ່ຖົງບໍ່? ນີ້ ຖົງນີ້ ແຕ່ໃສ່ແລ້ວກໍໄດ້ຮັດໄດ໋. ເອົາຫຍັງມັດນີ້? ເອີ ບໍ່ ໄປໂຕບ່ອນນີ້ຍັງມີຫວາ? ເອີ ນີ້ກໍເນາະ ຫຼານຊິເອົາບໍ່? ຮະ? ໄປຢູ່ໃສອະ? ໄປໃສກໍໄດ້. ໂອ້ຍ ຕົວນີ້ເປັນກອງເລີຍ ມັນມີເຊືອກຫວາ? ຊອກເຊືອກມັດອັນໜຶ່ງ ມັນບໍ່ໄດ້. ປຮູ ນີ້ຄືສຽງນົກຕົວນີ້. ນີ້ ເອົາເດີ ອາຈານຍັງບໍ່ໄດ້ໃຊ້ເດ້ ຕົວນີ້ ເຝົ້າເດີ. ຍາກເນາະ ເອົາຜ້າໄໝ? ຜ້າກໍມີເດ້. ຢ່າໄປຢຽບຊິງເດ້ ເບິ່ງ ຊິງອັນນີ້ບໍ່ຕ້ອງຢຽບເດ້. ບໍ່ຕ້ອງຂ້າມ ບໍ່ຕ້ອງຂ້າມເດ້ ມັນຊິບໍ່ໝານເດ້. ຕັດເອົາ ມີດກໍບໍ່ເຂົ້າໄດ້ນີ້ ຕັດ ຟັນດິນແລ້ວ. ເອີ ເອົາຈັບ ມັດແໜ້ນໆ ພໍນະ. ທີມງານເດັກນ້ອຍຢາກໄປນຳມື້ນີ້ ຕໍ່ນົກ ພໍໄດ້ໝານຕົວໜຶ່ງ. ດຽວຈະໄປຕໍ່ຫ້ອງນີ້ອີກ ພີ່ນ້ອງເອີຍ ຈະເຂົ້າໄປຢູ່ໃນນີ້ເບິ່ງ ບໍ່ຮູ້ວ່າຈະມີອີກບໍ່ນະ. ນະ ເຂົາປຸກເສົາໄວ້. ຊິໝານອີກໂຕໜຶ່ງພໍດີເນາະ ໝານອີກໂຕໜຶ່ງນີ້. ເອີ ຄຳເອີຍ ໂອ້ ນີ້ ເບິ່ງບ່ອນແປນໆ ນີ້ ບ່ອນເຮົາປັກຊິງສຳບາຍເດີ. ມັນ ບ່ອນນັ້ນ ບ່ອນນັ້ນກໍບໍ່ໄດ້ ບ່ອນນີ້ກໍງ່າຍເນາະ. ບ່ອນນີ້ກໍງ່າຍ. ຊິເອົາບ່ອນນີ້ຫວາ? ບ່ອນນີ້ກໍງ່າຍຢູ່. ມານີ້ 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 ຕົວນີ້ ຕົວນີ້ ເອົາຫ້ອງນີ້ ຫ້ອງນີ້ ນີ້ ຫ້ອງນີ້ ແລ້ວກໍຫ້ອງນີ້. ນີ້ຫວາ? ເອີ ມາ ນີ້ ຫ້ອງນີ້ ຫ້ອງນີ້ ເອີ ບ່ອນຫັ້ນແຫຼະ. ເອີ ທາກໆ ເອົາໄດ້ໜຶ່ງ ເອີ ຫ້ອງນີ້ແຫຼະ ໄປພຸ້ນ. ຕັນໃສ່ຄືເມື່ອກີ້ແຫຼະ ແຕ່ລະອັນໄປຕັນໃສ່ບາດນີ້ນະ. ເອີ ນີ້ ອັນທີ່ປັກນີ້ ເອີ ແບບນີ້ ອັນນີ້ແນ່ ຢູ່ບ່ອນນີ້ ເອີ ແນວນັ້ນແຫຼະ ແມ່ນລະ. ບໍ່ໃສ່ອີກອັນໜຶ່ງ. ບໍ່ເຂົ້າແລ້ວ ໂຕດຽວຫັ້ນລະ. ພີ່ນ້ອງເອີຍ ຈະກັບແລ້ວບາດນີ້ນະ. ໝາຍນີ້ບໍ່ເຂົ້າເນາະ ແຕ່ວ່າຕໍ່ໃກ້ກັນຢູ່ ໄລຍະຫ່າງບ່ອນຫັ້ນກັບບ່ອນນີ້ຫັ້ນ. ດຽວນີ້ຈະກັບແລ້ວ ກັບທີມງານເດັກນ້ອຍ ໄດ້ແຕ່ໂຕດຽວເນາະ ແຕ່ວ່າບ່າວຈັນກໍໃຫ້ອັນນ່າ ນີ້ ອັນນີ້ ຖືວ່າທີມງານເດັກນ້ອຍລະເອົາໃຫ້ລະ ເອົາໃຫ້ເຂົາເຈົ້າ ພີ່ນ້ອງເອີຍ. ເອົາ ພໍ້ກັນໃນໂອກາດໜ້າ ຫຼືຄລິບໜ້າ ມັນຄ່ຳແລ້ວ ພີ່ນ້ອງເນາະ. ນີ້ ບາດໜ້າຈຶ່ງຄ່ອຍມາຕໍ່ໃໝ່ ພີ່ນ້ອງ. ສຳລັບຄລິບນີ້ກໍສະແດງຄວາມຂອບອົກຂອບໃຈທີ່ເຂົ້າມາເບິ່ງ ຕິດຕາມ ແລະ ຮັບຊົມ ໃຫ້ກຳລັງໃຈ. ເບິ່ງແລ້ວກໍຝາກ ໄລ ຝາກແຊ ຝາກຕິດຕາມເດີພີ່ນ້ອງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈັນ. ສຳລັບຄລິບນີ້ ບາຍບາຍ ຂໍລາລຸມຄຳດີໄປ.